ສະບາຍດີ FC ທຸກຄົນເນາະ. ມື້ນີ້ເຮົາຊິພາ FC ໄປເບິ່ງເນາະ ທີ່ວ່າມີວິຊາການເພິ່ນມາອັດເຟືອງເນາະ ທີ່ວ່າອັດເຟືອງກ້ອນເນາະ ຄືວ່າເພິ່ນຊິແມ່ນຮັບງານອັດແບບຂາຍບໍ່ເນາະ ຫຼືວ່າແນວໃດນີ້ ທີ່ວ່າອັດໄວ້ໃຫ້ງົວໃຫ້ຄວາຍນີ້ໄວ້ກິນຍາມລະດູຝົນເນາະ ທີ່ວ່າຈະເກັບໄວ້ໃຫ້ດົນທີ່ສຸດເນາະ FC ທຸກຄົນເນາະ. ຄັນຊັ້ນເນາະ ຖືວ່າເຫັນເພິ່ນບໍ່ທຸກຄົນ ດຽວເຮົາຊິໄປຖ່າຍຄລິບໄປຖາມເພິ່ນໃກ້ໆເນາະ. ໄປຊົມກັນເລີຍ FC. ເຢ້ ທຸກຄົນ ເຮົາມາຮອດແລ້ວເນາະ ດຽວໄດ້ສອບຖາມເພິ່ນເນາະ ກໍຄືເພິ່ນຮັບຈ້າງອັດກ້ອນລະ 20 ບາດ. ນີ້ເຫັນບໍ່ ໃນຂັ້ນຕອນ ດຽວຊິມີວິຊາການຜູ້ໜຶ່ງຍັດເຂົ້າເນາະ ແລ້ວກໍຜູ້ໜຶ່ງລຳລຽງເຟືອງເຂົ້າມາເນາະ. ນີ້ ຄາວດຽວເນາະ. ໂອ້ ຂັ້ນຕອນທຳງານໃນການອັດເຟືອງເນາະ ນີ້ຄືເພິ່ນເອົາກ້ອນລະ 20 ບາດເດີທຸກຄົນເດີ. ມັນຕື່ນໄປ ມັນຕື່ນມາ ຕື່ນນະ. ທຳງານອັດ ກ້ອນລະ 20 ບາດ. ໂອ້ ໜັກອີ່ຫຼີທຸກຄົນ ໜັກ ໜັກ. ເອົາ ດຽວເອີ້ນໃຊ້ເອີ້ນຫາເພິ່ນໄດ້ເດີ FC ເດີ ຢູ່ໃນຂອບເຂດເມືອງສອງຄອນຂອງພວກເຮົາເນາະ. ນີ້ ຜູ້ຈັດການເພິ່ນນີ້ ຢູ່ ຢູ່ທາງບ້ານລັດຕະນະລາສີ ຄຸ້ມກະສິກຳ. ທີມງານເພິ່ນມີສີ່ຄົນເນາະ. ໂອ້ ນີ້ຄືເຄື່ອງຈັກອັດເຟືອງ. ເຫັນແລ້ວມັນຂາດແລ້ວນີ້ບາດນີ້. ຄືມັນກະຊິຖອຍອອກມາແບບນີ້ເນາະ FC ທຸກຄົນ. ໂອ້ ໂຕມ້ວນນີ້ກໍໄດ້ເລື່ອງເນາະ ໂຕມ້ວນອັນນີ້ເນາະ ຍຸບເຂົ້າ ຍຸບເຂົ້າເລີຍ. ເຄື່ອງຈັກທຳງານ ໂອ້. ໂອ້ ເຊື້ອມັນກໍຈະໄຫຼ ໄຫຼ ໄຫຼໄປເລີຍເນາະ FC ທຸກຄົນເນາະ. ມັນຈະສອດເອົາເຊືອກ ເຫັນບໍ່? ປຶບ ໄປແລ້ວ. ຕົວນີ້ຂອງໃຜອັນນີ້? ເຄື່ອງ ເອົາ ບາຍບາຍ FC ທຸກຄົນ ຝາກກົດໄລກົດແຊ ຝາກກົດຕິດຕາມເດີ ເອີ້ນໃຊ້ເອີ້ນຫາເພິ່ນໄດ້ເນາະ. ເອົາ ບາຍບາຍ ຊົມຄລິບຕໍ່ໄປ.